ຈະເປັນຫົວຂໍ້ຕົວນີ້ເນາະທຸກຄົນເນາະ ທີ່ວ່າເຮົາຈະມາສອນກັນ ເຮົາຈະມາຮຽນນຳກັນເນາະ. ກໍຄືສາມຫົວຂໍ້ຫຼັກໆທີ່ວ່າເຮົາຕ້ອງມີເນາະທຸກຄົນເນາະ ສາມຫົວຂໍ້ຫຼັກໆທີ່ເຮົາຕ້ອງເຮັດ ແລະ ປະຕິບັດເນາະ ກໍຄື ໜຶ່ງ ຫົວຂໍ້ທີໜຶ່ງເລີຍ ເຮົາຕ້ອງຮູ້ກ່ອນວ່າເຮົາຕິດລົບເທົ່າໃດ ແລະ ເຮົາຕິດລົບຍ້ອນຫຍັງເນາະທຸກຄົນເນາະ. ກ່ອນອື່ນ ບັນຫາຫຼັກໆເລີຍ ມີໃຜເຄີຍຖາມຕົວເອງບໍ່ວ່າເຮົາຕິດລົບເທົ່າໃດແລ້ວປັດຈຸບັນ ແລະ ເຮົາຕິດລົບຍ້ອນສາເຫດໃດ? ຕິດລົບຍ້ອນຫຍັງຫັ້ນນະ? ແລ້ວ ເຄີຍຢູ່ອາຈານ ເຄີຍຢູ່ວ່າເຮົາໄປເຮັດຈັ່ງໃດຈັ່ງຕິດລົບຫັ້ນນະ. ແລ້ວມາຫົວຂໍ້ທີສອງເນາະທຸກຄົນເນາະ ມາຫົວຂໍ້ທີສອງ ດຽວຂໍຮັບຄົນກ່ອນ. ມາຫົວຂໍ້ທີສອງກໍຄືຈະເປັນວາງແຜນກ່ອນເຂົ້າໄປເທຣດທຸກຄັ້ງ ເພື່ອບໍ່ໃຫ້ເກີດການຕິດລົບອີກ. ອັນນີ້ເນາະ ກະຢາກໃຫ້ແຕ່ລະຄົນເນາະ ວາງແຜນກ່ອນເຂົ້າໄປເທຣດທຸກໆຄັ້ງເລີຍ. ມີໃຜແດ່ທີ່ວ່າເຄີຍວາງແຜນ ຫຼືວ່າຕັ້ງເປົ້າໝາຍກ່ອນເຂົ້າໄປເທຣດ? ມີບໍ່? ມີແຕ່ຕັ້ງເປົ້າໝາຍໃນຫົວແຫຼະຈ້ະ. ໂອເຄເນາະ ຫຼັກໆກໍຄືເຮົາຕ້ອງວາງແຜນກ່ອນເຂົ້າໄປເທຣດເນາະທຸກຄົນເນາະ ບໍ່ວ່າແຕ່ຈະກໍລະນີໃດກໍຕາມ ທຸກຄັ້ງເລີຍ. ຖ້າຫາກວ່າເຮົາບໍ່ໄດ້ວາງແຜນອີ່ຫຍັງເລີຍ ເຮົາເຕີມເຂົ້າ 10 ຫຼຽນ ເທຣດມົ້ວຊົ່ວໄປຮອດ 10 ຮອດ 20 30 ກໍບໍ່ຢຸດ ກໍບໍ່ຖອນ ເສຍແນ່ນອນ ກາຣັນຕີ. ແລ້ວກະຫົວຂໍ້ທີສາມເນາະທຸກຄົນເນາະ ຫົວຂໍ້ທີສາມ ຕ້ອງໂຟກັສທີ່ເປົ້າໝາຍໃຫ້ຫຼາຍຂຶ້ນເນາະ. ຫຼາຍໆຄົນກະບໍ່ຍອມໂຟກັສທີ່ເປົ້າໝາຍ ຢາກເບິ່ງແຕ່ໃນໄລຍະສັ້ນເນາະ. ເຮົາຕ້ອງເບິ່ງໄລຍະຍາວພ້ອມເນາະທຸກຄົນເນາະ. ມາ ດຽວເຮົາມາເຂົ້າຫົວຂໍ້ທີໜຶ່ງກັນເລີຍເນາະທຸກຄົນເນາະ. ນີ້ ຫົວຂໍ້ທີໜຶ່ງຈະເປັນ ກ່ອນອື່ນເຮົາຕ້ອງຮູ້ກ່ອນວ່າເຮົາຕິດລົບເທົ່າໃດ ແລະ ຕິດລົບຍ້ອນຫຍັງ. ສາເຫດຫຼັກໆ ຕ້ອງຫາສາເຫດທີ່ວ່າເຮົາຕິດລົບນະທຸກຄົນເນາະ ວ່າເຮົາເສຍຍ້ອນຫຍັງ. ໃນເມື່ອເຮົາຮູ້ຈຸດຜິດພາດຂອງຕົວເອງແລ້ວ ກໍແກ້ໄຂໄດ້ງ່າຍຂຶ້ນນະທຸກຄົນເນາະ. ຖ້າຫາກວ່າເຮົາບໍ່ຮູ້ວ່າເຮົາເສຍຍ້ອນຫຍັງ ເຮົາຕິດລົບຍ້ອນຫຍັງ ເຮົາຈະແກ້ໄຂຈັ່ງໃດເນາະ. ກ່ອນອື່ນເຮົາຕ້ອງຫາຈຸດຜິດພາດຂອງຕົວເອງກ່ອນ ເຮົາເຖິງຈະສາມາດແກ້ໄຂໄດ້ເນາະທຸກຄົນເນາະ. ອັນນີ້ເປັນກໍລະນີທີໜຶ່ງເດີ ຖ້າຫາກວ່າເຮົາລົບປະມານ 50 ຫຼຽນ ເຮົາຈະເອົາ 50 ຫຼຽນມາຫານກັບ 30 ມື້ ມັນຕົກຢູ່ມື້ລະເທົ່າໃດ? ແນ່ນອນມັນຈະຕົກຢູ່ມື້ລະ 1.66 ເນາະທຸກຄົນເນາະ. ຖ້າຫາກວ່າເຮົາຫານໃສ່ 30 ມື້ ມັນຈະຕົກຢູ່ມື້ລະ 1.66. ເຮົາຕ້ອງເກັບມື້ລະ 1.66 ໃຫ້ໄດ້ເນາະ ຫຼືເກັບມື້ລະ 2 ຫຼຽນເລີຍກໍໄດ້ນີ້ເນາະທຸກຄົນເນາະ ຫຼືວ່າເຮົາຢາກຈະເກັບມື້ລະ 2 ຫຼຽນເລີຍກໍໄດ້. ພາຍໃນ 1 ເດືອນ ເຮົາສາມາດກູ້ພອດທີ່ລົບມາໄດ້ແນ່ນອນ ຖ້າຫາກວ່າເຮົາປະຕິບັດແບບຕາມແຜນເລີຍຫັ້ນນະ. ແຕ່ຕ້ອງມີວິໄນ ແລະ ເກັບຕາມແຜນທີ່ວາງໄວ້ ຫ້າມອອກນອກແຜນ. ເວລາຜິດພາດຈຶ່ງສາມາດຫາສາເຫດທີ່ເຮົາເສຍໄດ້ເນາະ. ຖ້າຫາກວ່າເຮົາເທຣດຕາມແຜນນະທຸກຄົນ ເວລາທີ່ເຮົາຜິດພາດມານີ້ ເຮົາຈະສາມາດຈັບຈຸດໄດ້ເລີຍ ໂອ້ ຂ້ອຍເສຍຍ້ອນວ່າຫຍັງ ຍ້ອນສາເຫດນີ້ ຍ້ອນສາເຫດນີ້. ອາຈານເຄີຍເປັນ ຖ້າຫາກວ່າເວລາທີ່ອາຈານວາງແຜນລະອຽດແລ້ວ ອາຈານເຂົ້າໄປເທຣດ ເວລາທີ່ອາຈານຜິດພາດ ອາຈານຈະຮູ້ວ່າ ໂອ້ ເປັນຫຍັງອາຈານຄືເສຍນີ້ເນາະ. ຖ້າຫາກວ່າຕິດລົບປະມານ 50 ຫຼຽນນະທຸກຄົນ ບໍ່ຕ້ອງໃຊ້ພອດຫຼາຍ ໃຊ້ພອດປະມານ 15 ຫຼຽນກໍໄດ້. ພອດນີ້ບໍ່ຕ້ອງໃຊ້ຫຼາຍ ງົບ ຫຼືວ່າຕົ້ນທຶນໃຊ້ປະມານ 15 ຫຼຽນ ແລ້ວເກັບມື້ລະ 2 USDT ຫຼືວ່າ 2 ຫຼຽນ ໃນໄລຍະ 30 ມື້ ເຮົາສາມາດກູ້ພອດເຮົາໄດ້ມາແນ່ນອນເລີຍທຸກຄົນ. ສຳລັບວິທີການເດີນເງິນນີ້ ອັນນີ້ເປັນວິທີການເດີນເງິນທີ່ອາຈານມັກໃຊ້ເປັນປະຈຳເລີຍ ທຶນ 15 ຫຼຽນ ເປັນ 16 ຕິເບາະ 1.1 1.2 ທຶນ 16 ເນາະທຸກຄົນເນາະ ຂໍອະໄພເນາະ ທຶນ 16 ຫຼຽນເນາະ ແຕ່ວ່າອາຈານຂຽນໃສ່ຜິດເນາະ. ອັນນີ້ສູດນີ້ຈະເປັນທຶນ 16 ຫຼຽນເດີ ສູດໂຕນີ້ເນາະ ສູດນີ້ຈະເປັນທຶນ 16 ຫຼຽນນີ້. ໄປໄມ້ແລກເຮົາຈະໄປຢູ່ທີ່ 1.1 ໄມ້ທີສອງເຮົາຈະໄປ 2.2 ໄມ້ທີສາມເຮົາຈະໄປ 4.2 ໄມ້ທີສີ່ເຮົາຈະໄປ 8.3 ແຕ່ເຮົາຈະບໍ່ໄດ້ຄູນຂຶ້ນເລື້ອຍໆເດ້ ເຮົາຈະຄູນສະເພາະໄມ້ທີ່ວ່າເຮົາເສຍທຸກຄົນ. ຖ້າຫາກວ່າໄມ້ໃດທີ່ວ່າເຮົາບໍ່ເສຍ ເຮົາຈະເດີນ 1.1 ອັນນີ້ເນາະ. ຖ້າຫາກວ່າໄມ້ໃດທີ່ເຮົາບໍ່ເສຍນີ້ ເຮົາຈະເດີນ 1.1 ເລີຍນີ້. ຖ້າຫາກວ່າເຮົາເສຍປຸບ ເຮົາຈະຄູນຂຶ້ນເປັນ 2.2 ຖ້າ 2.2 ວິນເດ້ ງົດລົງມາ 1.1 ແຕ່ທີ່ຈິງນະ ວິນສອງໄມ້ກະຮອດເປົ້າແລ້ວທຸກຄົນ ທີ່ຈິງວິນສອງໄມ້ກະຮອດເປົ້າແລ້ວ. ຖ້າຫາກວ່າໄປ 1.1 ເສຍ ເຮົາຄູນຂຶ້ນເປັນ 2.2 ວິນ ກັບລົງມາ 1.1 ວິນອີກ ຢຸດເລີຍ. ແຕ່ຖ້າຫາກວ່າ 1.1 ເສຍອີກ ເຮົາຈະຄູນຂຶ້ນເປັນ 2.2 2.2 ເສຍ ຄູນຂຶ້ນເປັນ 4.2 4.2 ເສຍ ຄູນຂຶ້ນ 8.5 ວິນ ຢຸດມື້ນີ້. ໂອກາດທີ່ຈະເສຍສີ່ໄມ້ຕິດມີໜ້ອຍ ແຕ່ກໍມີ. ອາຈານກໍເຄີຍເສຍຄືກັນເນາະ ເສຍສີ່ໄມ້ຕິດເຄີຍເສຍຄືກັນ ແຕ່ວ່າດົນໆເຖິງຈະເສຍເທື່ອໜຶ່ງ. ແຕ່ອາຈານກາຣັນຕີ ຖ້າຫາກວ່າຫຼາຍໆຄົນມີວິໄນໃຊ້ທຶນ 15 ຫຼຽນ ເກັບມື້ລະ 2 ຫຼຽນ ມື້ລະ 2 ຫຼຽນນີ້ເກັບຮອບດຽວເລີຍກໍໄດ້ ຖ້າເປັນຄວາມຄິດອາຈານເດ້ ແລ້ວແຕ່ລະຄົນຢາກຈະເກັບຈັກຮອບກໍເກັບເນາະ ແຕ່ວ່າ 2 ຫຼຽນນີ້ມັນເກັບບໍ່ເກີນສອງຮອບດອກ ຮອບລະຫຼຽນ ໄປ 1.1 ຖ້າມັນວິນມັນກໍໄດ້ແລ້ວເດ້ 1 ຫຼຽນ ແມ່ນບໍ່? ນີ້ 1.1 ວິນ ມັນໄດ້ແລ້ວ 1 ຫຼຽນ. ນ້ອງເສຍເຈັດໄມ້ຕິດ ອາຈານເຄີຍເສຍຮອດແປດເກົ້າໄມ້ແລ້ວເນາະ ອາຈານເຄີຍເສຍຫຼາຍກວ່ານີ້ ແຕ່ມັນຈະຢູ່ນຳບາງຊ່ວງ ເພາະວ່າການລົງທຶນນະ ເຮົາຕ້ອງເຂົ້າໃຈວ່າມັນຈະບໍ່ມີຄຳວ່າໄດ້ຕະຫຼອດເນາະ ທຸກຄົນເນາະ ເຮົາຕ້ອງເຂົ້າໃຈ ແລະ ນີ້ຄືສູດ ຖ້າຫາກວ່າມື້ໜຶ່ງເຮົາເສຍເກີນສີ່ໄມ້ຕິດ ເຮົາຕ້ອງຢຸດໃນມື້ນັ້ນເລີຍ ເຮົາຢຸດເລີຍ ມື້ນັ້ນເຮົາຢຸດ ບໍ່ຕ້ອງໄປຕໍ່. ໂອ້ ຄືມີຄົນເຂົ້າຫຼາຍແທ້. ດຽວ ຖ້າຫາກວ່າແຕ່ລະຄົນໃຊ້ສູດນີ້ນະທຸກຄົນ ໂອກາດທີ່ຈະເສຍສີ່ໄມ້ຕິດ ອາຈານຈະລອງຖາມແຕ່ລະຄົນເບິ່ງວ່າ ເວລາທີ່ແຕ່ລະຄົນໄປເທຣດນະ ເປັນຈັ່ງໃດ? ເທຣດ ໂອກາດທີ່ວ່າຈະເສຍສີ່ໄມ້ຕິດມັນມີຈັກເປີເຊັນ? ແຕ່ລະຄົນວ່າ ລອງຕອບຄຳຖາມອາຈານມາເບິ່ງ. ໄດ້ເບິ່ງສະເຕດເມັນຕົວເອງເທຣດບໍ່? ເວລາທີ່ເທຣດມີກຳໄລ ຫຼືວ່າເທຣດເສຍ ໄດ້ເບິ່ງສະເຕດເມັນບໍ່? ປະມານຈັກເປີເຊັນ? ໂອກາດທີ່ຈະເສຍປະມານສີ່ໄມ້ຕິດນີ້ ມີຈັກເປີເຊັນ ແຕ່ລະຄົນວ່າ? ສຳລັບນ້ອງ 90 ເປີເຊັນອາຈານ. ໂອກາດຈະເສຍສີ່ 80 ເປີເຊັນ. ອໍ ຄົນອື່ນເດ? ສຳລັບນ້ອງເນາະ 50-50 ເນາະ ບໍ່ເຄີຍພາດເກີນສາມໄມ້ຕິດເນາະ ນ້ອງບໍ່ເຄີຍພາດ. ດຽວນີ້ນ້ອງໂຟກັສໃນການພັດທະນາຕົວເອງແລ້ວ ບໍ່ພາດສາມໄມ້ ແລ້ວພາດແຕ່ສອງໄມ້. ອໍ ບາງຄົນກະ 40 ເປີເຊັນ ບາງຄົນກະ 60 ເປີເຊັນ ບາງຄົນກະ 90 ບາງຄົນກະ 80. ສຳລັບໂຕອາຈານເອງ ອາຈານຄິດວ່າໂອກາດທີ່ຈະເສຍສີ່ໄມ້ຕິດນະ ມັນມີພຽງແຕ່ 10 ເຖິງ 20 ເປີເຊັນ ຖ້າຫາກວ່າເຮົາເທຣດຕາມຫຼັກສູດໂຕນີ້ໄດ໋ທຸກຄົນ ມີແຕ່ 10 ເຖິງ 20 ເປີເຊັນ ຖ້າຫາກວ່າເຮົາເທຣດຕາມຫຼັກສູດໂຕນີ້ ເຊື່ອອາຈານບໍ່? ເພາະວ່າຫຍັງ? ແຕ່ລະຄົນເກັບມື້ລະ 2 ຫຼຽນ ແຕ່ລະຄົນຄິດວ່າຈັ່ງໃດ? ເກັບມື້ລະ 2 ຫຼຽນ ເຮົາເຂົ້າໄປເທຣດມື້ລະສອງໄມ້ຫັ້ນນະທຸກຄົນ ຂໍແຕ່ມັນວິນນະ ສອງໄມ້ນະ ຂໍແຕ່ມັນວິນສອງໄມ້. ອາຈານເຂົ້າໄປເທຣດ ອາຈານເທຣດ 10 ໄມ້ ອາຈານເສຍຫົກໄມ້ ແຕ່ວ່າອາຈານມາວິນສອງໄມ້ ອາຈານມີກຳໄລ ເຊື່ອບໍ່? ແລະອາຈານໃຊ້ສູດໃດ? ນີ້ ສູດນີ້ແຫຼະ ສູດນີ້ເລີຍ. ແຕ່ລະຄົນເຊື່ອບໍ່? ຖ້າບໍ່ເຊື່ອ ດຽວອາຈານຈະເຂົ້າໄປເບິ່ງ ໃຫ້ເບິ່ງສະເຕດເມັນເລີຍ ຖ້າຫາກວ່າບໍ່ເຊື່ອ ເພາະອາຈານມີສະເຕດເມັນ ເວລາທີ່ອາຈານນຳເທຣດ ອາຈານໃຫ້ເບິ່ງຕະຫຼອດສະເຕດເມັນ ແລະວິທີການຄູນເງິນ ອາຈານໃຫ້ເບິ່ງຕະຫຼອດເລີຍ ວິທີການຄູນເງິນຂອງອາຈານວ່າອາຈານຄູນຈັ່ງໃດ. ຖ້າບາງມື້ອາຈານເອົາທຶນອອກມາຫຼາຍ ອາຈານກໍຈະໄປ 10 20 40 80 ຖ້າມັນເສຍສີ່ໄມ້ຕິດ ຫຼືສາມໄມ້ຕິດ ອາຈານກໍຈະຢຸດ. ແຕ່ຖ້າຫາກມັນບໍ່ເສຍເດ ອາຈານມີກຳໄລໃນມີດຕິ້ງຕົວນັ້ນ ເຫັນບໍ່? ເວລາທີ່ອາຈານນຳເທຣດນີ້ ໂອກາດຈະເສຍສີ່ໄມ້ຕິດມັນມີບໍ່ຫຼາຍເດ້ ແຕ່ມັນກໍເຄີຍມີຄືກັນ ເສຍສີ່ຫ້າໄມ້ຕິດ ອາຈານເຄີຍມີນຳເທຣດຢູ່ໃນມີດຕິ້ງ ແຕ່ມັນມີບໍ່ຫຼາຍ. ແຕ່ກົງກັນຂ້າມ ຖ້າຫາກວ່າເຮົາມາເທຣດເອງ ເຮົາມານັ່ງບ່ອນງຽບໆ ແລ້ວມານັ່ງເທຣດເອງ ໃຫ້ມັນວິນແຕ່ສອງອໍເດີນະທຸກຄົນ. ເຮົາເທຣດຈັ່ງໃດກໍໄດ້ໃຫ້ມັນວິນສອງໄມ້ ສອງອໍເດີ ບໍ່ວ່າຕິບອກ 10 ບໍ່ໄດ້ນີ້ ທຶນ 15 ເທຣດເກັບກຳໄລຮອບລະ 2 ຫຼຽນ ບໍ່ແມ່ນຮອບລະ 2 ຫຼຽນ ມື້ລະ 2 ຫຼຽນ ເດືອນໜຶ່ງ ຄົນທີ່ວ່າຕິດລົບ 50 ຫຼຽນນີ້ສາມາດກູ້ຜ່ອນມາໄດ້ເລີຍ. ເຮົາມີກຳໄລປະມານ 50 ຫຼຽນຕໍ່ເດືອນໜຶ່ງ 50 ຫຼຽນເດືອນໜຶ່ງນີ້ ແຕ່ລະຄົນວ່າສະເລ່ຍເປັນເງິນກີບເທົ່າໃດ? ລ້ານປາຍ. ຄຳຖາມຫຍັງ? ສົມມຸດວ່າພາຍໃນ 1 ເດືອນຫັ້ນ ເຮົາເອົາງົບມາປະມານ 15 ຫຼຽນລະ ເຮົາເທຣດ 15 ຫຼຽນລະ ໝົດ 15 ຫຼຽນຫັ້ນເດ ຄວນຢຸດບໍ່? ອັນນີ້ກໍລະນີນີ້ອາຈານເຄີຍເປັນຄືກັນເນາະ ເວລາທີ່ອາຈານເທຣດ ເພາະວ່າອັນນີ້ຄືວິທີການແກ້ໄຂນະ. ສົມມຸດມື້ນີ້ເຮົາເທຣດແລ້ວມັນເຈີຕະຫຼາດບໍ່ງາມແທ້ໆ ເຮົາເຂົ້າໄປເທຣດແລ້ວມັນເສຍຈົນຮອດສີ່ໄມ້ຕິດເລີຍ ໃຫ້ຢຸດເລີຍໃນມື້ນັ້ນເນາະ ມື້ນັ້ນໃຫ້ຢຸດເລີຍ ເພາະອາຈານເຄີຍເສຍຄືກັນ. ແຕ່ຫຼັກໆກໍຄື ຖ້າຫາກວ່າເຮົາເກັບຮອບລະ 2 ຫຼຽນ ຫຼືວ່າມື້ລະ 2 ຫຼຽນນີ້ ໂອກາດຈະເສຍມັນມີນ້ອຍ ນ້ອຍຫຼາຍ ໂຄດໆຂອງໂຄດນ້ອຍເລີຍ. ໂອກາດຈະເສຍມີແຕ່ 10 ເປີເຊັນ ໂອກາດທີ່ຈະສາມາດສ້າງກຳໄລໄດ້ນີ້ມີເກືອບ 90 ເຖິງ 80 ເປີເຊັນ ສຳລັບໂຕອາຈານເດ້ ອັນນີ້ເນາະ. ນີ້ແຫຼະອາຈານ ທີ່ສາເຫດເນາະ ເກັບມື້ລະສອງມັນນ້ອຍ ມັນຮູ້ສຶກວ່າມັນນ້ອຍເກີນໄປ ເລີຍຢາກ ສຸດທ້າຍມາຕິດພອດແຕກຊ້ຳ ນີ້ແຫຼະສາເຫດ. ແມ່ນໆ ຫຼາຍໆຄົນກໍຍ້ອນມີຄວາມໂລບເນາະ. ອັນນີ້ດຽວອາຈານຈະສອນຫົວຂໍ້ຕໍ່ໄປເນາະ. ຫົວຂໍ້ນີ້ກໍຈະເປັນສອນວິທີການບໍລິຫານທຶນ ວິທີການເດີນເງິນ ວ່າເຮົາຈະກູ້ພອດເຮົາມາໄດ້ຈັ່ງໃດ. ອັນນີ້ເປັນແຜນຂອງອາຈານ ໃຫ້ແຕ່ລະຄົນລອງໄປປັບໃຊ້ເບິ່ງ ມັນໄດ້ຜົນບໍ່ໄດ້ຜົນຈັ່ງໃດ ກໍຢ່າລືມແຈ້ງລົງກຸ່ມເນາະທຸກຄົນເນາະ. ແນະນຳເນາະ ແນະນຳ.